ບໍ່ໄດ້ກິນເມນູຊຸບຜັກດົນໆລະ, ມື້ນີ້ຫັ້ນພໍດີແມ່ຍ່າເກັບຜັກມາແຕ່ສວນ, ມີຜັກກາດຂາວ ແລ້ວກໍຍອດຖົ່ວລັນເຕົາ ແລ້ວກໍຍັງມີຜັກອັນນີ້ອີກ ໃບນ້ອຍໆຊອຍໆໜຶ່ງດອກ. ຄົນຈີນເຂົາເຈົ້າຮ້ອງວ່າຖົງເຫົ່າ ແຕ່ວ່າຄົນລາວຫັ້ນບໍ່ຮູ້ວ່າເຂົາເຈົ້າຮ້ອງຜັກຫຍັງ. ມາເຮັດກິນລະແຊບໆ ກໍເອົາໄປຂົ້ວ ຫຼືວ່າເອົາໄປແກງກໍແຊບ, ຄັນເອົາໄປຕົ້ມໃສ່ເສສວນມັນກໍໜ້າຈະແຊບ. ມື້ໜ້າຈະໄດ້ລອງເຮັດເບິ່ງກ່ອນ. ຜັກນີ້ກໍຈະເປັນຜັກທີ່ແມ່ຍ່າປູກເອງເບິດເລີຍ. ອັນໃບຊອຍໆຫັ້ນນະ ຜ່ານມາລາວບໍ່ເຄີຍລົກມາເຮືອນຈັກເທື່ອ ລະຫາກໍຈະລົກມາເປັນເທື່ອແລກ. ທຸກເທື່ອທີ່ລາວເອົາຜັກມາເຮືອນຫັ້ນນະ ລາວມັກຈະຈັດໃຫ້ຂ້ອຍເຮັດກິນໄວໆ. ຄັນວ່າເຮັດເມນູອື່ນກິນ ຂ້ອຍກໍບໍ່ຢາກລະ ເພາະວ່າກິນທຸກມື້. ມື້ນີ້ກໍເລີຍວ່າຈະມາເຮັດຊຸບກິນ. ຕອນທີ່ລ້າງຜັກກໍຈະລ້າງເທື່ອບາຍເທື່ອບາຍ ຈົນວ່າມັນຈະສະອາດ ແລ້ວກໍເອົາຊີ້ນງົວອອກມາຈາກຊ່ອງຟຣີດມາແຊ່ນ້ຳອຸ່ນມ້ຽນ. ບັດນັ້ນກໍຈະມາເລີ່ມຈີ່ກະທຽມ ໝາກເຜັດ ຂີງ. ມື້ນີ້ເຮົາຈະໃສ່ໝາກເຜັດດິບພ້ອມ ແລ້ວກໍໝາກເຜັດແຫ້ງອີກປົນກັນໜ້ອຍໜຶ່ງ. ນອກຈາກຈະຊຸບຜັກແລ້ວ ກໍຍັງຈະມີປີ້ງຊີ້ນງົວ ເພາະວ່າບໍ່ໄດ້ກິນດົນໆລະ. ຂ້ອຍເປັນຄົນໜຶ່ງທີ່ວ່າມັກກິນປີ້ງຊີ້ນ ກິນກັບຊຸບຜັກ ຫຼືວ່າຜັກສົມ. ຄັນວ່າບໍ່ແມ່ນປີ້ງຊີ້ນ ກໍຕ້ອງແມ່ນປີ້ງປາ. ຊີ້ນຫັ້ນກໍແຂງໆ ເພາະວ່າຫາກໍເອົາອອກມາຈາກຊ່ອງຟຣີດມາແຊ່ນ້ຳ ແລ້ວມັນກໍຍັງແຂງຢູ່ ກຸມປາດບາກດົນໆກວ່າວ່າຈະໄດ້. ກ່ອນທີ່ຈະເອົາໄປປີ້ງ ກໍເອົາເກືອແປ້ງນົວທາໜ້ອຍໜຶ່ງ. ປີ້ງຊີ້ນປະໄວ້ ແລ້ວກໍຈະມາເລີ່ມລວກຜັກ. ຜັກນີ້ກໍຫຼາຍໆ ຈົນວ່າລົ້ນໝໍ້, ໝໍ້ນີ້ກໍນ້ອຍກວ່າຜັກ. ບາດນັ້ນກໍຈະມາເລີ່ມຕຳໝາກເຜັດກະທຽມ. ຕອນຕຳນີ້ກໍໃສ່ແປ້ງນົວໜ້ອຍໜຶ່ງ ໃສ່ເກືອໜ້ອຍໜຶ່ງ ຕຳຈົນວ່າໃຫ້ມັນແຫຼກ. ຜ່ານໄປບຶດໜຶ່ງ ຜັກທີ່ລວກໄວ້ມື້ກີ້ຫັ້ນກໍສຸກເປັນທີ່ລຽບຮ້ອຍລະ. ຕັກໃສ່ຊາມແລ້ວກໍລີ້ນ້ຳອອກ. ຕອນໃດທີ່ເອົາໃຫຍ່ໆ ຂ້ອຍກໍຈະຈີກໃຫ້ມັນເປັນຕອນນ້ອຍໆໜ້ອຍໜຶ່ງ. ທີ່ເຮັດຊຸບຜັກກິນເທື່ອນີ້ ເຮັດເພາະວ່າຢາກ ຢາກແທ້ໆເດ້ ບໍ່ແມ່ນເຮັດຕາມກະແສ ເພາະວ່າກະແສຫັ້ນນະມັນເບິດໄປແຕ່ດົນລະ. ຊຸບຜັກພໍດີແລ້ວ ເຂົ້າໜຽວທີ່ຂ້ອຍໜຶ້ງໄວ້ກໍພໍດີສຸກ. ມື້ນີ້ຫັ້ນຂ້ອຍຈະໜຶ້ງໃສ່ເຫຼັກຫ່າງໆຫັ້ນ ແລ້ວກໍຖອກໃສ່ຕິບເຂົ້າ ຫວີຂ່າຕິບເຂົ້າຕາມເຄີຍ. ບາດນັ້ນກໍຈະມາເລີ່ມຊຸບຜັກ ຕັກເຄື່ອງປຸງທີ່ຕຳມື້ກີ້ຫັ້ນຖອກລົງໄປ ຖອກປາແດກກັບນ້ຳປາລົງໄປໜ້ອຍໜຶ່ງ. ປາແດກຫັ້ນບາງຄົນບໍ່ມັກກໍບໍ່ໃສ່. ບາດນັ້ນກໍຊາວໆ ຄົນເລ ຄົນເລຜັກໃຫ້ມັນເຂົ້າກັນກັບເຄື່ອງປຸງຫັ້ນ. ເວລາຜ່ານໄປດົນເຕີບ ຊີ້ນປີ້ງຂອງຂ້ອຍກໍພໍດີສຸກເກືອບໄໝ້ ເພາະວ່າຂ້ອຍລືມເບິ່ງເລີຍ. ອັນນີ້ນີ້ກໍຈະເປັນຜັກສົມທີ່ຂ້ອຍຄັ້ນແຕ່ມື້ນັ້ນພຸ້ນລະ ໃສ່ແປ້ງນົວໜ້ອຍໜຶ່ງ ໝາກເຜັດປົ່ນໜ້ອຍໜຶ່ງ. ໜ້າຕາຊຸບຜັກຂອງຂ້ອຍມື້ນີ້ກໍຈະໄດ້ປະມານນີ້ເລີຍ. ກິນຄົນດຽວຕາມເຄີຍ.